ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂ້າທາດ. EP 15 ຮູບແບບລະບົບການເງິນໃນຍຸກສະຕະວັດທີ 16 ກັບປັດຈຸບັນບໍ່ໄດ້ແຕກຕ່າງຫຍັງກັນ. ໃນສະຕະວັດທີ 16 ຢູ່ທະວີບອາຟຣິກາ ໄດ້ໃຊ້ລູກປັດ ຫຼື ໝາກຕຸ້ມເປັນສື່ກາງແທນເງິນ ໃນການຊື້ຂາຍສິນຄ້າ, ອາຫານ, ເສື້ອຜ້າ ແລະ ຊັບສິນຕ່າງໆ. ເມື່ອພໍ່ຄ້າຄົນຢູໂຣບໄດ້ເຂົ້າມາຄ້າຂາຍໃນທະວີບອາຟຣິກາ, ໄດ້ເບິ່ງເຫັນຊ່ອງທາງໃນການຈະສ້າງຄວາມລ່ຳລວຍ, ຈຶ່ງໄດ້ນຳໃຊ້ເທັກໂນໂລຢີໃນເວລານັ້ນ ກໍຄືເຄື່ອງຈັກອາຍນ້ຳ ມາຜະລິດລູກປັດຈຳນວນຫຼາຍ, ແລ້ວນຳເອົາລູກປັດນັ້ນໄປຈັບຈ່າຍໃຊ້ສອຍຊື້ຊັບສິ່ງຂອງຢູ່ໃນທະວີບອາຟຣິກາ, ຈົນເຮັດໃຫ້ຈຳນວນລູກປັດໃນອາຟຣິກາເພີ່ມຂຶ້ນຢ່າງວ່ອງໄວ ແລະ ໃນຂະນະດຽວກັນ, ມູນຄ່າລູກປັດນັ້ນກໍໄດ້ເສື່ອມຄ່າລົງເລື້ອຍໆ. ຕໍ່ກັບເຫດການດັ່ງກ່າວນີ້ ໄດ້ເຮັດໃຫ້ຄົນອາຟຣິກາທຸກຈົນລົງແບບບໍ່ຮູ້ໂຕ ແລະ ສຸດທ້າຍພວກເຂົາກໍເກືອບຈະບໍ່ເຫຼືອຊັບສິນໃດໆເປັນຂອງຕົນເອງເລີຍ. ຮູບແບບລະບົບການເງິນດັ່ງກ່າວນີ້ໄດ້ຖືກນຳກັບມາໃຊ້ອີກເທື່ອໜຶ່ງໃນປັດຈຸບັນ. ເລີ່ມຕັ້ງແຕ່ປີ 1971 ເປັນຕົ້ນມາ, ເງິນເຈ້ຍ ຫຼື ເງິນຟຽດທີ່ພວກເຮົາໃຊ້ຢູ່ປັດຈຸບັນນີ້ ບໍ່ໄດ້ຜູກມູນຄ່າໄວ້ກັບຄຳອີກຕໍ່ໄປ ແລະ ລັດຖະບານສາມາດພິມເງິນອອກມາໃຊ້ຫຼາຍເທົ່າໃດກໍໄດ້ເທົ່າທີ່ຕ້ອງການ. ໃນທີ່ນີ້ບໍ່ໄດ້ໝາຍເຖິງສະເພາະສະກຸນເງິນດອນລາເທົ່ານັ້ນທີ່ຈະສາມາດພິມເພີ່ມອອກມາໄດ້, ແຕ່ມັນຄືທຸກສະກຸນເງິນທີ່ມີຢູ່ທົ່ວໂລກທີ່ສາມາດພິມເພີ່ມຂຶ້ນມາເທົ່າໃດກໍໄດ້. ໝາຍຄວາມວ່າ ປັດຈຸບັນນີ້ພວກເຮົາກຳລັງດຳລົງຊີວິດຢູ່ໃນໂລກທີ່ມີປະລິມານເງິນຟຽດເພີ່ມຂຶ້ນທຸກມື້ ແລະ ເພີ່ມຂຶ້ນຢ່າງວ່ອງໄວ. ເມື່ອເຮົາສົມທຽບເຫດການໃນສະຕະວັດທີ 16, ເປັນຫຍັງຄົນອາຟຣິກາຄືບໍ່ຮູ້ໂຕວ່າພໍ່ຄ້າຄົນຢູໂຣບກຳລັງລັກຜະລິດລູກປັດເພີ່ມເຂົ້າໃນລະບົບເປັນຈຳນວນຫຼາຍ? ແຕ່ໃນຄວາມເປັນຈິງແລ້ວ, ຄົນເຮົາໃນຍຸກນີ້ກໍບໍ່ໄດ້ແຕກຕ່າງຫຍັງກັນຫຼາຍກັບຄົນອາຟຣິກາໃນຍຸກກ່ອນ. ເປັນຫຍັງຄືວ່າຈັ່ງຊັ້ນ? ກໍຍ້ອນວ່າຄົນໃນຍຸກປັດຈຸບັນກຳລັງເກັບເງິນ, ອອມເງິນເປັນເງິນຟຽດໄວ້. ໃນຂະນະດຽວກັນ, ຄົນອີກກຸ່ມໜຶ່ງກໍກຳລັງພິມເງິນເພີ່ມອອກມາເລື້ອຍໆ. ສະນັ້ນ, ດ້ວຍຮູບການທີ່ຄ້າຍຄືກັນນີ້, ຈະເຮັດໃຫ້ຜົນລັບອອກມາບໍ່ແຕກຕ່າງຫຍັງກັນຫຼາຍ. ເຊື່ອບໍ່ວ່າ ຄົນສ່ວນຫຼາຍຍັງຄິດວ່າ ການທີ່ຈະພິມເງິນໄດ້ນັ້ນ, ລັດຖະບານແຕ່ລະປະເທດຕ້ອງມີຄຳສຳຮອງມູນຄ່າຕາມຈຳນວນເງິນຟຽດທີ່ຕ້ອງການຈະພິມອອກມານັ້ນ. ແຕ່ອັນທີ່ຈິງແລ້ວ, ລະບົບ Gold Standard ໄດ້ຖືກຍົກເລີກໄປຕັ້ງແຕ່ປີ 1971, ເຊິ່ງໄລຍະເວລາຜ່ານມາ 50 ປາຍປີແລ້ວ, ຄົນສ່ວນຫຼາຍກໍຍັງບໍ່ຮູ້ ແລະ ບໍ່ເຂົ້າໃຈລະບົບການເງິນວ່າມັນເຮັດວຽກແນວໃດກັນແທ້ ແລະ ຈະສົ່ງຜົນກະທົບເຖິງພວກເຮົາຮ້າຍແຮງປານໃດ ຫຼື ຈະເຮັດໃຫ້ພວກເຮົາກາຍເປັນຂ້າທາດອີກຄັ້ງ ຄືຢູ່ອາຟຣິກາໃນສະໄໝກ່ອນຫຼືບໍ່. ໃນ EP ຕໍ່ໄປ, ພວກເຮົາຈະມາເບິ່ງນຳກັນເຖິງຜົນຮ້າຍຂອງການພິມເງິນອອກມາຈົນລົ້ນໂລກ, ຈົນສົ່ງຜົນໃຫ້ຄົນເຮົາກາຍເປັນຂ້າທາດຍຸກໃໝ່ແບບບໍ່ຮູ້ໂຕ. ແຕ່ກ່ອນຈະໄປ, ຝາກທ່ານກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ທາງຊ່ອງ Doctor Financial ເດີ້. ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.